ເອົາ ຕໍ່ໄປມາຂໍເຮົາເນາະ ເອົາ ຕໍ່ໄປເດີ ສາທຸນຳກັນເດີ ເອົາ ຮັບກັນ ວົງໄວ້ ວົງໄວ້ ກາຍະກຳມັງ ວາຈາກຳມັງ ປະທະນິວາຕະໂນ ເອວັງ ທະວັງ ວິຊະໂຍ ຕົວ ມັນກໍໄດ້ຄວາມອົກຄວາມໃຈ ພ້ອມພຽງພາກັນໄດ້ໄປຕັ້ງແຖວເດີ ຕັ້ງແຖວ ໃນທຳຂອງພະອົງສັງຄະທານເພິ່ນໄດ້ເສຍສະຫຼະເຫື່ອແຮງຈິດໃຈເຂົ້າໃນວຽກງານການພັດທະນາພື້ນຖານໂຄງລ່າງເອົາໄວ້. ຮ້ອນແດດ ຮ້ອນແດດ. ແລ້ວກໍທ່ານຫົວໜ້າ ທາງຄະນະພະອາຈານ ກໍມາສອນສິດປັນຍາ ຍັງພໍບັງຄັບເທົ່າໃດ ຍັງບໍ່ທັນມີເນາະ ເທົ່າໃດ. ເອົາ ຕໍ່ໄປກໍທາງເຈົ້າພາບເນາະ ເຈົ້າສັດທາເພິ່ນ ເບື້ອງຕົ້ນນີ້ເຈົ້າພາບເຮົາຫຍັບອີກໜ້ອຍໜຶ່ງເນາະ ຫຍັບອອກມາໜ້ອຍໜຶ່ງ ຫຍັບອອກມາໜ້ອຍໜຶ່ງ ກໍເບື້ອງຕົ້ນຊິໄດ້ນິມົນທ່ານໃຫຍ່ເພິ່ນມາຖວາຍ ຫຼາບເງິນຫຼາບທອງກ່ອນເນາະ ໃນເບື້ອງຕົ້ນເນາະ ແຕ່ເຮົາໄດ້ເອົານຳຫຼັງ ຝ່າຍຄາລະວາດເນາະ. ເອົາ ຕໍ່ໄປກໍຈະເປັນພິທີຖວາຍຫຼາບເງິນຫຼາບຄຳເນາະ ໃຫ້ພະເດດພະຄຸນທາງຍາທ່ານໃຫຍ່ ທອງດຳ ຈັນທະວົງເນາະ. ຂໍກາບນິມົນທາງພະເດດພະຄຸນຍາທ່ານໃຫຍ່ ສົມບູນ ສິລິປັນໂຍ ປະທານທີ່ປຶກສາສອງແຂວງສະຫວັນນະເຂດ ນາມເຈົ້າທີ່ການວັດໄຊຍະພູມ ໄດ້ຖວາຍຫຼາບເງິນ 1 ບາດ ຫຼາບຄຳ 1 ບາດເນາະ. ອະນຸໂມທະນາເຊັ່ນສາທຸການນຳບຸນນຳຍາທ່ານເດີ ຂະໜາດເດີ. ເອົາ ສາທຸ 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 ອະນຸໂມທາມິ ສາທຸ. ເອົາ ຕໍ່ໄປນິມົນທ່ານພະອາຈານທອງຂຽວ ສຸລິສິງ ໜ້ອຍ ຫຼາບເງິນ 1 ບາດ ໜ້ອຍເນາະ. ເປັນເງິນ 500,000 ກີບ ຖວາຍຍາທ່ານເທົ່າກັນ ໂດຍຖວາຍຍາທ່ານໃນທອງດຳເນາະ ຈັນທະວົງເນາະ ແລ້ວກໍເປັນເງິນເນາະ ໂດຍ. ເອົາ ອະນຸໂມທະນາເດີ ສາທຸ ສາທຸ ອະນຸໂມທາມິ. ເອົາ ຕໍ່ໄປນິມົນທ່ານພະສຸຂຸມລີ ພູໂລ ໄດ້ຖວາຍຫຼາບເງິນ 1 ບາດເນາະ ແດ່ພະເດດພະຄຸນຍາທ່ານໃຫຍ່ ທອງດຳ ຈັນທະວົງເນາະ. ພ້ອມພຽງກັນເດີ ສາທຸ ອະນຸໂມທະນາເດີ ສາທຸ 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 ອະນຸໂມທາມິ ສາທຸ. ເອົາ ຕໍ່ໄປເນາະ ບາດນີ້ ເຊີນເຈົ້າພາບເຈົ້າສັດທາ ໂດຍສະເພາະທ່ານວາດສະໜາ ສາທຸລາດ ສຸບັນ ສາທຸລາດ ພ້ອມຄອບຄົວເນາະ ໄດ້ເຂົ້າຖວາຍຫຼາບເງິນຫຼາບຄຳ ແດ່ພະເດດພະຄຸນຍາທ່ານໃຫຍ່ທອງດຳເນາະ. ຂໍເປັນກຽດຈະເລີນພອນເຊີນເນາະ ທາງໜ້າໄດ້ ຂໍເຊີນເນາະ ຈະເລີນພອນເຊີນເນາະ ເອົາຖວາຍຫຼາບເງິນຫຼາບຄຳ ເອົາພ້ອມພຽງກັນເດີ ສາທຸເນາະ. ເອົາ ສາທຸ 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 ຕໍ່ໄປເຊີນທາງທ່ານບຸນເລີດເນາະ ຈະເປັນເຈົ້າພາບຖວາຍຫຼາບເງິນ ແດ່ພະເດດພະຄຸນທ່ານ ພໍ່ວັນຄຳເນາະ. ເອົາ ຕໍ່ໄປເດີ ສາທຸນຳກັນເດີ ເອົາ ຮັບກັນ ສາທຸ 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 ອະນຸໂມທາມິ. ຕໍ່ໄປ ຈະເລີນພອນເຊີນທາງທ່ານມັງຄຸລາດເນາະ ເຊິ່ງເປັນຕາງໜ້າການນຳຂອງບ້ານນີ້ ໄດ້ພ້ອມດ້ວຍຍາດໂຍມໄດ້ຖວາຍຫຼາບເງິນເນາະ ແລ້ວກໍຜ້າໄຕຈີວອນ ວັດຖຸທານຕ່າງໆ ເອົາ ກະກຽມເດີ ເຊີນສາທຸການນຳກັນເນາະ ເອົາຖວາຍຫຼາບເງິນເນາະ. ສາທຸ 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 ອະນຸໂມທາມິ ສາທຸ. ພະເດດພະຄຸນຍາທ່ານໃຫຍ່ ຊຸມມື້ນີ້ມີອັນວ່າມີແຖມສົມພານອີກເນາະ ແຖມສົມພານອີກເນາະ ພະອາຈານຂາວ ພະອາຈານພົມມະສອນ ຖວາຍແຖມສົມພານອີກ 1 ລ້ານກີບເນາະ ພະເດດສົມບູນເນາະ ພະເດດພະຄຸນຍາທ່ານໃຫຍ່ທອງດຳນີ້ເນາະ 5 ລ້ານກີບເນາະ ອັນນີ້ທາງແມ່ຄູເພິ່ນນີ້ເນາະ 1 ລ້ານກີບ ອະນຸໂມທະນາສາທຸການນຳບຸນເດີ ສາທຸ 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 ເພິ່ນຖວາຍແລ້ວບໍ່ນີ້ ເຮັດແລ້ວ ເຮັດແລ້ວ ມາຢູ່ຮຽງກັນກໍໄດ້ ມາຮຽງກັນຖ້າ. ວົງໄວ້ ວົງໄວ້. ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນັງ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ ຈະຍັນໂຕ ໂພທິຍາ ມູເລ ສາກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຈິຕາ ປະລັງເກ ສິເສ ປະທາວິໂມກຂາເນ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ອະນຸໂມທະຕິ ໂສ ສຸນັກຂະຕັງ ສຸມັງຄະລັງ ສຸພະພາສັງ ສຸຫຸດຖິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸຍິດທັງ ສຸປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວາ ຕາເສ ປະທັກຂິເນ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ເຫຕຸ ຊະຍະມັງຄະເລ ອະປະລາຈິຕາປະລັງເກ ສິເສ ປະທະວິພູຕະເລ ອະພິເສເກ ສັບພະພຸດທານັງ ອາຄາປະໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸພະພາສັງ ສຸຫຸດຖິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸຍິດທັງ ພຣຳມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ເອົາເນາະ ຕອນນີ້ກໍສັດທາຍາດໂຍມເຮົາກໍຈະເລີນພອນເຊີນເດີ. ເອົາ ເຂົ້າມາແລ້ວກໍບໍ່ອະທິຖານຫຼາຍເນາະ ເອົາຫົດສົງແລ້ວກໍອອກເລີຍເນາະ ເພາະວ່າມັນຫຼາຍຄົນເດ້ເນາະ. ເອົາ ຍາດໂຍມຜູ້ໃດຫົດສົງແລ້ວກໍກະກຽມເນາະ ໄດ້ພ້ອມອົກພ້ອມໃຈ ພ້ອມພຽງພາກັນໄດ້ໄປຕັ້ງແຖວເດີ. ຕັ້ງແຖວເນາະ ເຮົາຈະໄດ້ທຳພິທີ ກໍຄືຈະໄດ້ປ້ອນຈະຕຸປັດໄຈ ເຂົາເອີ້ນວ່າໃສ່ບາດເງິນນັ້ນເນາະ. ປ້ອນຂອງປ້ອນໄຖ່ຄູບາອາຈານ ຍາທ່ານໃຫຍ່ເຂົານຳເຮົາເນາະ. ແຖມສົມພານໃຫ້ຍາທ່ານເບິ່ງ ໃຫ້ຈະເລີນໃນສິນໃນທຳ ຂອງພະອົງສັກຍາທ່ານເພິ່ນໄດ້ເສຍສະຫຼະເຫື່ອແຮງຈິດໃຈເຂົ້າໃນວຽກງານການພັດທະນາພື້ນຖານໂຄງລ່າງ ບໍ່ວ່າຈະເປັນນຳພາສ້າງທາງເບຕົງກໍດີ ສ້າງສາລາພະແກ້ວຄຳເນາະ ສ້າງກຸຕິ ສ້າງວິຫານ ທີ່ແລ້ວສຳເລັດເນາະ. ກໍຂໍອະນຸໂມທະນາຂອບໃຈນຳເຈົ້າພາບສັດທາຍາດໂຍມເຮົາໄດ້ມາ ນອກຈາກນັ້ນກໍໄດ້ເປັນເຈົ້າພາບຖວາຍເນາະ ຍານພາຫະນະ ໂດຍພະເດດພະທ່ານໃຫຍ່ສົມບູນ ສິລິປັນໂຍ ເປັນເຈົ້າພາບເຈົ້າສັດທາຫຼັກໃນການລະດົມຈະຕຸປັດໄຈຈາກຄະນະສົງ ແລະ ກໍພໍ່ແມ່ຄູບາອາຈານໄດ້ມາຖວາຍຍານພາຫະນະແດ່ພະເດດພະຄຸນຍາທ່ານໃຫຍ່ທອງດຳ ຈັນທະວົງ ເພື່ອແຖມສົມພານ ແຖມບາລະມີ.